ສະບາຍດີທຸກຄົນ, ມື້ນີ້ກະດາເອົາວິວທຳມະຊາດທາງກັບບ້ານຂອງດາເອງມາຝາກເນາະ. ວິວງາມບໍ່ທຸກຄົນ? ຫຼັງຈາກທີ່ວ່າມາຮອດເຮືອນ ດາກະທ່ຽວມາເກັບໝາກບວບເນາະ ເພື່ອຊິໄປເຮັດອັນອາຫານແລງມື້ແລງ. ມື້ແລງຊິເຮັດຊຸບຜັກສູ່ກິນເດີທຸກຄົນ. ໝາກບວບອ່ອນໆທີ່ວ່າເຮົາເກັບຈາກສວນເຮົາເອງເລີຍເນາະທຸກຄົນ. ເບິ່ງຕິ ມີແຕ່ໜ່ວຍງາມໆອ່ອນໆເລີຍທຸກຄົນ. ຄັນເຮັດຊຸບຜັກນີ້ຄືຊິແຊບຄັກ. ຫຼັງຈາກເກັບໝາກບວບແລ້ວເນາະ ດາກະຕ້ອງໄດ້ມາຫົດສວນກ່ອນ. ຫຼັງຈາກຫົດສວນແລ້ວ ລະກະຕ້ອງໄດ້ມາຂົ້ວປາເພື່ອຊິເຮັດປາປີ້ງຖົບເນາະ. ຂົ້ວປາແລ້ວ ລະກະມາຕຳເຄື່ອງ ມີຫົວຜັກບົ່ວ ກະທຽມ ໃສ່ລົງໄປ ເກືອບແລ້ວ ລະກະປີ້ງເສັດຮຽບຮ້ອຍທຸກຄົນ. ເປັນຕາແຊບບໍ່? ຫຼັງຈາກນັ້ນເນາະ ດາກະມາລວກຜັກ ລວກຜັກແລ້ວ ລະກະຕຳເຄື່ອງ ຕຳເຄື່ອງແລ້ວ ລະກະເອົາອັນທີ່ວ່າເຮົາຕຳນະໃສ່ໄປ. ຊຸບຜັກເປັນຕາແຊບບໍ່ທຸກຄົນ? ຊຸບໝາກບວບເດີ.